ວິທີຊຳລະຄ່າທຳນຽມທາງປະຈຳປີ 2026 ຜ່ານແອັບ BCEL One. ຂັ້ນຕອນທຳອິດ, ຫຼັງຈາກເຂົ້າສູ່ລະບົບ BCEL One ໃຫ້ເລື່ອນຊອກຫາເມນູຊຳລະພາສີອາກອນ ເຊິ່ງຈະຢູ່ດ້ານລຸ່ມສຸດ. ກົດໄປທີ່ເມນູຊຳລະພາສີອາກອນ ແລ້ວຕາມດ້ວຍເມນູຊຳລະຄ່າທຳນຽມທາງ. ປ້ອນເລກປ້າຍທະບຽນລົດຂອງທ່ານ. ຫຼັງຈາກສຳເລັດແລ້ວ ໃຫ້ກົດຕໍ່ໄປ. ກົດເລືອກແຂວງ. ກົດເລືອກປະເພດທະບຽນລົດຂອງທ່ານ. ກົດເລືອກພາຫະນະ. ແນະນຳໃຫ້ກວດເລກຈັກເລກຖັງຂອງລົດໃຫ້ລະອຽດວ່າຖືກຕ້ອງແລ້ວບໍ່. ເລື່ອນຫາປີທີ່ທ່ານຍັງບໍ່ໄດ້ຊຳລະ. ຖ້າວ່າມີລາຍການຄ້າງຊຳລະປີຜ່ານມາ, ແມ່ນຈະບໍ່ສາມາດຊຳລະຂອງປີ 2026 ໄດ້. ກົດໄປທີ່ປີທີ່ທ່ານຕ້ອງການຈະຈ່າຍ. ກວດສອບຂໍ້ມູນຄືນໃຫ້ລະອຽດ. ຖ້າເຫັນວ່າຂໍ້ມູນຖືກຕ້ອງແລ້ວ, ໃຫ້ກົດຕໍ່ໄປ. ກົດເລືອກບັນຊີຊຳລະໃນກໍລະນີທີ່ທ່ານມີຫຼາຍບັນຊີ. ກົດຢືນຢັນການຊຳລະ. ຖືວ່າສຳເລັດຂັ້ນຕອນການຈ່າຍຄ່າທາງຜ່ານແອັບ BCEL One. ທ່ານຈະໄດ້ຮັບເປັນສະຕິກເກີແບບເອເລັກໂທຣນິກ ເພື່ອເປັນຫຼັກຖານໃນການຢືນຢັນການຊຳລະກັບເຈົ້າໜ້າທີ່ທີ່ກ່ຽວຂ້ອງ, ໂດຍບໍ່ຈຳເປັນຕ້ອງພິມສະຕິກເກີແບບເຈ້ຍອອກມາຕິດ. ສາມາດກວດສອບການຊຳລະ ແລະ ເອົາສະຕິກເກີຄືນໄດ້ຕະຫຼອດເວລາໃນແອັບ BCEL One ໂດຍການໄປທີ່ເມນູຊຳລະພາສີອາກອນ, ຕາມດ້ວຍເມນູຄ່າທຳນຽມທາງ ແລ້ວປ້ອນໝາຍເລກທະບຽນຂອງລົດ, ຕາມດ້ວຍປີທີ່ທ່ານຕ້ອງການຈະກວດສອບ.